ພະຍາກອນອາກາດໄລຍະຄ່ຳຄືນຂອງວັນທີ 23 ຈົນຮອດ 24 ສິງຫາ 2026 ຢູ່ໃນທົ່ວທຸກພາກຂອງປະເທດລາວຈະມີຝົນຕົກຢູ່ບາງພື້ນທີ່ໃນລະດັບຄ່ອຍຫາປານກາງ. ມາເບິ່ງຄ່ຳຄືນຂອງວັນທີ 23 ຈະມີຝົນຕົກຢູ່ທາງພາກເໜືອ, ພາກກາງ ແລະ ພາກໃຕ້ ຈະຕົກເປັນບາງພື້ນທີ່. ພາກເໜືອນີ້ຈະມີໂອກາດຕົກທາງດ້ານຕາເວັນອອກຂອງແຂວງອຸດົມໄຊ, ຫຼວງພະບາງ, ຊຽງຂວາງ, ຫົວພັນ. ສ່ວນພາກກາງນີ້ມີໂອກາດຕົກຢູ່ບາງພື້ນທີ່ຂອງແຂວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ສ່ວນພາກໃຕ້ມີໂອກາດຕົກຢູ່ບາງພື້ນທີ່ຂອງແຂວງຈຳປາສັກ, ສາລະວັນ, ເຊກອງ ແລະ ອັດຕະປື ຈະຕົກເປັນບາງພື້ນທີ່, ຕົກໃນລະດັບຄ່ອຍ, ຕົກໃນໄລຍະສັ້ນໆ. ສ່ວນຝົນມີໂອກາດຕົກໃນລະດັບປານກາງນີ້ແມ່ນຢູ່ບໍລິຄຳໄຊກັບຄຳມ່ວນ ແລະ ບາງພື້ນທີ່ຂອງສະຫວັນນະເຂດ. ສ່ວນພາກເໜືອມີໂອກາດຕົກໃນລະດັບປານກາງນີ້ຈະມີດ້ານຕາເວັນອອກຂອງອຸດົມໄຊ ແລະ ກໍບາງພື້ນທີ່ຂອງຜົ້ງສາລີ, ດ້ານຕາເວັນອອກຂອງຫຼວງພະບາງ ແລະ ກໍຊຽງຂວາງ, ຫົວພັນ. ມາເບິ່ງວັນທີ 24 ໃນຊ່ວງຕອນເຊົ້າ ຝົນຍັງສືບຕໍ່ຕົກຢູ່ນີ້ແມ່ນຢູ່ຫົວພັນ, ຊຽງຂວາງ, ບໍລິຄຳໄຊ, ດ້ານຕາເວັນອອກຂອງຫຼວງພະບາງ ແລະ ດ້ານຕາເວັນອອກຂອງອຸດົມໄຊ ແລະ ກໍຜົ້ງສາລີ. ຢູ່ບໍລິເວນພື້ນທີ່ຂອງຫົວພັນ ແລະ ກໍຊຽງຂວາງ ຝົນນີ້ຈະມີໂອກາດຕົກຕະຫຼອດທັງວັນ. ມາເບິ່ງໃນຊ່ວງບ່າຍຫາຄ່ຳ ຝົນມີໂອກາດຕົກຢູ່ຫຼາຍພື້ນທີ່ ທັງພາກເໜືອ, ພາກກາງ ແລະ ພາກໃຕ້. ຝົນນີ້ຈະຕົກເກືອບທຸກພື້ນທີ່ຂອງປະເທດລາວ. ພາກເໜືອນີ້ຈະຕົກເກືອບທຸກພື້ນທີ່ຂອງພາກເໜືອ, ຍົກເວັ້ນແຕ່ຕອນໃຕ້ຂອງໄຊຍະບູລີ. ສ່ວນພາກກາງນີ້ແມ່ນຍົກເວັ້ນນະຄອນຫຼວງວຽງຈັນ, ແຂວງອື່ນໆແມ່ນຝົນຕົກເບິດທຸກແຂວງ. ສ່ວນຢູ່ທາງພາກໃຕ້ ຝົນຈະຕົກເກືອບທຸກພື້ນທີ່ຂອງພາກໃຕ້, ຍົກເວັ້ນຢູ່ແຖວເມືອງໂຂງ. ຝົນຈະຕົກໃນລະດັບຄ່ອຍຫາປານກາງ, ໂດຍສະເພາະແມ່ນຢູ່ທາງພາກເໜືອ ເຊັ່ນວ່າ ຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ, ຫຼວງພະບາງ, ຝົນຈະຕົກໃນລະດັບປານກາງ. ສ່ວນໃນຄ່ຳຄືນຂອງວັນທີ 24 ຝົນຈະຕົກຢູ່ຫຼາຍພື້ນທີ່, ພາກເໜືອນີ້ຈະຕົກຢູ່ຫຼວງພະບາງ, ບາງພື້ນທີ່ຂອງອຸດົມໄຊ, ສ່ວນພາກກາງນີ້ຕົກຢູ່ແຂວງວຽງຈັນ, ໄຊສົມບູນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ສ່ວນພາກໃຕ້ນີ້ຈະຕົກຢູ່ສາລະວັນ, ເຊກອງ, ອັດຕະປື ແລະ ຈຳປາສັກ. ມາອັບເດດເບິ່ງພາຍຸປັດຈຸບັນນີ້ ມີພາຍຸເກີດຂຶ້ນຢູ່ທະເລຈີນໃຕ້ນີ້ມີທັງໝົດແປດລູກ, ແຕ່ວ່າບໍ່ມີລູກໃດຈະຜ່ານປະເທດລາວ.